ຂົ້າໃຈ, ຂ້າພະເຈົ້າບໍ່ເຂົ້າໃຈ, ບໍ່ເຂົ້າໃຈກັບພວກເດຍລະສານ. ພວກລີງນີ້ມັນກໍເດຍລະສານແນ່ເນາະ ພີ່ນ້ອງເນາະ. ດັ່ງນັ້ນ ເຫັນແລ້ວ ທາດແທ້ຂອງນາຍພັນຄຳຕົວຈິງ. ເຫັນບໍ່ພີ່ນ້ອງ? ທາດແທ້ຂອງມັນແມ່ນຫຍັງ? ເບື້ອງຕົ້ນມັນວ່າ ເຮົາຊິແກ້ ອັນນັ້ນກໍຕ້ອງແກ້ ອັນນີ້ກໍຕ້ອງແກ້ ນີ້ ອັນນີ້ ເຮັດຈັ່ງຊີ້ນີ້ ສຸດທ້າຍບໍ່ມີຫຍັງ nothing ບໍ່ມີຫຍັງ ເຮັດຫຍັງບໍ່ໄດ້ ບໍ່ມີຄວາມສາມາດໃດໆທັງສິ້ນ ພີ່ນ້ອງ. ບັກຂີ້ກະຕຶກ ບັກເຕ້ຍຕື່ນຕົດ ມັນໝົດເທົ່ານັ້ນ ພີ່ນ້ອງ. ເຕ້ຍຕື່ນຕົດ ຄວາມຮູ້ທໍ່ຫາງອຶ່ງ ອວດອ້າງວ່າເປັນດັອກເຕີ ດັອກເຕີ ພີ່ນ້ອງ ເປັນດັອກເຕີ ພີ່ນ້ອງ ມັນເປັນດັອກເຕີ ມັນບໍ່ແມ່ນດັອກເຕີ. ດັ່ງນັ້ນ ຄວາມພະຍາຍາມຂອງພວກເຮົາບໍ່ເສຍເປົ່າ ພີ່ນ້ອງ. ກຳລັງເຫັນສົ້ນເຫັນຫົວ ກຳລັງເຫັນຄວາມຊົ່ວຄວາມເລວຂອງໂຈນ. 49 ປີແລ້ວ ພີ່ນ້ອງເອີຍ, ລູກຫຼານຜູ້ເກີດໃໝ່ໃຫຍ່ລຸນ ເກີດຂຶ້ນມາໄດ້ 1 ປີ ດຽວນີ້ມາຮອດ 49 ປີ ພວກທ່ານເປັນຜູ້ໃຫຍ່ແລ້ວ ມືນຕາອ້າປາກ ເຫັນເບິດທຸກຢ່າງເງື່ອນໄຂ ທຸກເງື່ອນທຸກງຳ ຄວາມຊົ່ວຄວາມເລວພວກທ່ານກໍຮູ້ ແຕ່ພວກທ່ານຊິເອົາໂຕລອດຄົນດຽວມັນບໍ່ລອດດອກ. ເປັນຫຍັງ? ລຸງສຸນທະລາຊິບອກໃຫ້ ເລີ່ມຕົ້ນມັນທຳລາຍຊາວໜຸ່ມພວກເຈົ້າໃຫ້ຕາຍອຶດຕາຍຫິວ ໃຫ້ໜີໄປປະເທດໄທໝົດ ແລ່ນໄປຢູ່ປະເທດໄທໝົດ ແລ້ວຢູ່ປະເທດລາວ ມັນຢູ່ຖວຍ ຢູ່ທາງຈົກຕັບຈົກໄຕ. ນ້ອງເຈົ້າເກີດຂຶ້ນມາ ອາຍຸ 14 15 ປີ ມັນກໍເອົາຢາບ້າມອມເມົາ ແລະ ພວກເຈົ້າກໍກາຍເປັນຄົນອ່ອນແອ ອ່ອນແອເປ້ຍລ່ອຍ ເປັນຄົນເສຍທາດຂາດຄຸນ ບໍ່ຈັກໃຕ້ບໍ່ຈັກເໜືອ ພີ່ນ້ອງ. ແລະ ເປັນແນວໃດ? ແລະ ພວກເຈົ້າກໍບໍ່ຮູ້ຈັກວ່າ ຄວາມຮັບຜິດຊອບຂອງພວກເຈົ້າແມ່ນຫຍັງ? ຜູ້ໃດກໍວ່າ ລຸງສຸນທະລາ ຂ້ອຍກໍຮູ້ຢູ່ ເຈົ້າເວົ້າມາກໍໄດ້ແມ່ນຢູ່ ແຕ່ເຮັດຫຍັງບໍ່ໄດ້ ວ່າຊັ້ນ. ເບິດທຸກຄົນເວົ້າແບບນີ້ ຖິ້ມຄວາມຮັບຜິດຊອບວ່າເຮັດຫຍັງບໍ່ໄດ້. ໃຜວ່າເຮັດຫຍັງບໍ່ໄດ້? ເຮົາບໍ່ໄດ້ໃຫ້ໄປເຮັດຫຍັງນະ, ເຮົາບໍ່ໄດ້ໄປເຮັດສົງຄາມນະ, ເຮົາໃຫ້ມາເຂົ້າໃຈຄວາມຖືກຕ້ອງ, ເຮົາໃຫ້ມານິຍົມຄວາມຖືກຕ້ອງ, ຄວາມເປັນທຳ, ເຮົາມາໃຫ້ຮັກສາຄວາມດີຄວາມງາມນຳກັນ. ອັນນີ້ແຫຼະເຮັດໄດ້ນະ, ເປັນຫຍັງຊິເຮັດບໍ່ໄດ້? ເອົາໃຈເຮົາມາໃສ່ນະ, ບໍ່ປາກບໍ່ຕິງ ແຕ່ເຮົາເອົາໃຈມາໃສ່ ມາລວມໄມ້ລວມມືນະ ເປັນໜຶ່ງດຽວນະ. ບັດໂປໂລຂຶ້ນມາລະແມ່ນອັນດຽວກັນໝົດຫັ້ນ ມັນຈັ່ງແມ່ນນະ. ອັນນີ້ຄື reorganize ການ reorganize ການລວມໄມ້ລວມມື ການເປັນນ້ຳໜຶ່ງໃຈດຽວ ບໍ່ວ່າຢູ່ໃສກະຢ່າ ຢູ່ໄທ ຢູ່ລາວ ຢູ່ຕ່າງປະເທດ ຫົວໃຈຂອງພວກເຮົາສື່ສານເຖິງກັນ ເວົ້າເປັນໜຶ່ງດຽວ ອັນນັ້ນແຫຼະເຮັດໄດ້. ຂະໜາດນ້ອງຈັນທະວີທຳງານຢູ່ນະ ທາງມືນີ້ເຮັດງານໄປນຳ ແຕ່ຈິດໃຈຄິດນຳບ້ານນຳເມືອງ ກໍຂຽນອອກມາ ເຫັນບໍ່? ຂະໜາດນັ້ນພຸ້ນໃດ໋ ເຮັດໄດ້ ຢູ່ໃນໃສກໍໄດ້ ຄັນຄົນມັນຢາກເຮັດ ຄັນຄົນມັນພໍໃຈ. ແຕ່ຄົນທີ່ເຫັນແກ່ໂຕນັ້ນ ມັນບໍ່ຢາກເຮັດຫຍັງ ດອນດຽວມັນກໍບໍ່ຢາກເສຍ. ສະບາຍດີເນືອງ ດອນດຽວມັນກໍບໍ່ຢາກເສຍ. ແຕ່ວ່າຄັນມັນເຂົ້າກາສິໂນນະ 3 ວັນ 3 ຄືນ ມັນບໍ່ຢາກອອກ ມັນເສຍເປັນໝື່ນເປັນແສນ ມັນກໍບໍ່ສົນ. ມັນວ່າມັນບໍ່ສົນຫຍັງ ມັນວ່າຕາຍໄປແລ້ວກໍແລ້ວ ມັນວ່າບໍ່ສົນຫຍັງ. ແຕ່ມັນບໍ່ຕາຍເດ້ລະພວກນັ້ນ ມັນນານຕາຍເດ້ພວກນັ້ນ. ມັນຕ້ອງໄປຈ່າຍໜີ້ຈ່າຍສິນ ມັນຢູ່ຫັ້ນຕະຫຼອດເດ້. ເຮົາບໍ່ໄດ້ຕິດອກ ການຫຼິ້ນການທ່ຽວ ແຕ່ເຮົາກໍຕ້ອງແບ່ງສັນປັນສ່ວນແກ່ເພື່ອນແກ່ຝູງ ແກ່ຊາດແກ່ແຜ່ນດິນ ແກ່ບັນພະບຸລຸດ ແກ່ແຜ່ນດິນປິຕຸພູມມາຕຸພູມຂອງເຮົາ ທີ່ພໍ່ແມ່ພີ່ປ້ານ້າອາໃຫ້ເຮົາເກີດເປັນລາວ. ຢ່າໃຫ້ເສຍຊາດເກີດ ພີ່ນ້ອງ. ຢ່າງໜ້ອຍເຮົາຕ້ອງມີ contribute. ຂ້າພະເຈົ້າວ່າ 2 ດອນກໍຍັງມີລາຄາໃດ໋ 50 ເຊັນກໍຍັງມີລາຄາໃດ໋ ແມ່ນບໍ່ນ້ອງຈັນທະວີ? ມັນມີລາຄາໃດ໋ ໃນການເຕົ້າລວມກັນນີ້ນະ ການປະກອບສ່ວນ ການ reorganize ນະ ມັນມີລາຄາໃດ໋. ໜ້ອຍບໍ່ຫຼາຍ ເຮົາກໍມີນ້ຳໃຈໃດ໋ ເຫັນບໍ່? ສະແດງນ້ຳໃຈອອກມາໃດ໋. ອັນນີ້ຢາກໃຫ້ພວກທ່ານໃສ່ໃຈ. ກ່ອນຊິເປັນປະເທດລາວນີ້ນະ ມີຄົນເສຍສະຫຼະກ່ອນເຮົາເດ້ ຈັ່ງມີປະເທດລາວເດ້ ລູກຫຼານເອີຍ. ເຫັນບໍ່? ມີໃດ໋. ພະເຈົ້າຟ້າງຸ່ມ ພະເຈົ້າໄຊເສດຖາທິລາດ, ພະເຈົ້າສຸລິຍະວົງສາ, ພະເຈົ້າແຜ່ນດິນລາວອົງສຸດທ້າຍ. ທຸກຕົນທຸກອົງມີຄຸນງາມຄວາມດີໃນການປົກປັກຮັກສາຊາດບ້ານເມືອງ, ບໍ່ໃຫ້ຕ່າງຊາດມາເທກໂອເວີ, ບໍ່ໃຫ້ເຂົາມາຂຸດບໍ່ແຮ່, ບໍ່ໃຫ້ເຂົາມາຕັດປ່າໄມ້, ບໍ່ໃຫ້ເຂົາມາເອົາປະເທດລາວໄປເປັນຫົວເມືອງຂຶ້ນ. ແຕ່ວ່າພວກໂຈນພວກນີ້ມັນຍິນຍອມໃຈເຊັນສັນຍາ, ບັກແກວສອນເຊັນ, ບໍ່ແມ່ນພວກເຮົາເຊັນ. ແກວເຊັນກັບແກວ, ຍົກເມືອງລາວໃຫ້ເຂົາ. ແລະຄົນລາວພວກເຈົ້າເປັນຫຍັງລະ? ພວກເຈົ້າຖືວ່າແກວວ່າເປັນນາຍພວກເຈົ້າ, ພວກເຈົ້າຖືວ່າຊອບທຳບໍ່? ມັນບໍ່ໄດ້ແມ່ນໃດ໋ພີ່ນ້ອງ. ໃຫ້ພວກເຈົ້າເບິ່ງຣັດເຊຍໃນປັດຈຸບັນນີ້, ຣັດເຊຍໃນປັດຈຸບັນນີ້ ມັນເປັນຄົນໄປລຸກລານ, ແຕ່ມັນຕີໂຕວ່າມັນເປັນວິກຕິມ. ອົງການແມ່ນຫຍັງ ເທໂຣຣິສ, ອົງການໂຈລະກຳ, ອົງການໂຈນຂ້າມຊາດ, ອົງການນັ້ນການນີ້ ມັນວ່າ ຢູເຄຣນເປັນໂຈນ, ເປັນຜູ້ກໍ່ການຮ້າຍ ມາທຳລາຍຣັດເຊຍ ມັນວ່າ. ພວກເຈົ້າ ລູກຫຼານທີ່ເກີດໃໝ່ ພວກເຈົ້າຄິດວ່າແມ່ນຫວາ? ຄິດວ່າຢູເຄຣນວ່າໄປລຸກລານຣັດເຊຍ? ແຕ່ຄົນຣັດເຊຍມັນພາກັນເວົ້າແນວນັ້ນເບິດປະເທດມັນ. ເຫັນບໍ່? ວ່າປະເທດຢູເຄຣນໄປລຸກລານຣັດເຊຍ. ເໝືອນດັ່ງບູຮານເພິ່ນສອນໃຫ້ເຮົາຮູ້ວ່າ ໂຕສິງໂຕຢູ່ເທິງເໜືອນ້ຳ ເຮັດນ້ຳຂຸ່ນລົງໄປໃຕ້ນ້ຳ, ແຕ່ໂຕລູກຍອງຢູ່ໃຕ້ນ້ຳມັນບອກ ຂ້ານ້ອຍບໍ່ໄດ້ເຮັດ, ນ້ຳຂຸ່ນນີ້ມັນສິງໂຕປູນເຮັດຂຸ່ນນະ, ແຕ່ສິງໂຕມັນຊິກິນລູກຍອງ ມັນວ່າ ເຮີ້ຍ ມຶງເຮັດນ້ຳຂຸ່ນຂຶ້ນມາໃສ່ກູເວີຍ. ເຫັນບໍ່ພີ່ນ້ອງ? ຣັດເຊຍຂົ່ມຂູ່ ເວົ້າໄປທັງໂລກ ວ່າຢູເຄຣນນັ້ນໄປກໍ່ການຮ້າຍໃນປະເທດເພິ່ນ ແລ້ວບໍ່ຄຳນຶງວ່າຕົວເອງປະກາດສົງຄາມ ຍົກທະຫານເຂົ້າໄປຍຶດເອົາປະເທດເຂົາ, ເອົາໄຄຣເມຍ, ເອົາໂດເນັດ, ເອົາຕ່າງໆ ແລ້ວອ້າງເຫດຜົນວ່າ ຂ້ອຍຊິໄປປົກປ້ອງຜູ້ທີ່ເວົ້າພາສາຣັດເຊຍ. ດຽວນີ້ຄົນເວົ້າພາສາຣັດເຊຍຢູ່ໃນຝຣັ່ງເສດກໍມີ, ຢູ່ໃນອາເມລິກາກໍມີ, ຢູ່ໃນທົ່ວໂລກກໍມີ, ມັນຊິໄປປົກປ້ອງໝົດບ່ອນໃດມີຄົນເວົ້າພາສາຣັດເຊຍ. ແນວນີ້ກໍເປັນວ່າພີ່ນ້ອງ, ມັນຊິອ້າງໄປເບິດ. ເຫັນບໍ່ພີ່ນ້ອງ? ສະບາຍດີແບຣດ, ສະບາຍດີຫຼານຕອບແທນ. ດັ່ງນັ້ນ ການເວົ້າການວ່ານີ້ນະ ມັນສຳຄັນ. ສົງຄາມຈິດຕະວິທະຍາ, ສົງຄາມເປີດເຜີຍ, ເອົາຄວາມຈິງມາເປີດເຜີຍ, ເອົາເຫດຜົນມາເປີດເຜີຍ ເພື່ອເອົາໄຊຊະນະ. ການເວົ້າການວ່າ ການອອກຂ່າວອອກຄາວຂອງເຂົານັ້ນ, ສະຖານີຕ່າງໆທີ່ໄດ້ເງິນຈາກເຂົານັ້ນ, ມັນກໍຕ້ອງໂຄສະນາແບບເຂົາຮ້ອງວ່າບິດເບືອນ. ເຫັນບໍ່? ຕອບໂຕ້, ແປງທາງໃຫ້ໜູໄຕ່, ແປງທາງໃຫ້ຣັດເຊຍວ່າຊອບທຳຈັ່ງຊັ້ນຈັ່ງຊີ້, ແລ້ວກໍກ່າວຫາຢູເຄຣນວ່າ ຈັ່ງຊັ້ນຈັ່ງຊີ້, ຈະໄປລຸກລານເຂົາ, ຈັກໜ່ອຍຈະຊິໄປເຮັດໃຫ້ຣັດເຊຍ, ຈັກໜ່ອຍຈະຊິໄປກະຕຸກໜວດໂປຕີນໃຫ້ມັນໃຈຮ້າຍ ແລ້ວມັນຊິຍິງນິວເຄລຍມາ. ວ່າກັນແບບນີ້ພີ່ນ້ອງ. ຂ້າພະເຈົ້າໄປຟັງຂ່າວພວກຝຣັ່ງກໍເປັນຕາເບື່ອຄືກັນ. ເວົ້າແຕ່ຄວາມເກົ່າ, ເວົ້າແຕ່ວ່າຣັດເຊຍ ຢ່າໄປເຮັດໃຫ້ຣັດເຊຍນັ້ນບໍ່ດີໃຈ. ເຈົ້າຊິເຮັດຫຼືບໍ່ເຮັດ, ມັນກໍລຸກລານເຈົ້າແລ້ວ. ເຂົາຮ້ອງວ່າຜູ້ລຸກລານ. ແລະຜູ້ທີ່ປົກປ້ອງຕົວເອງນັ້ນຊອບທຳທຸກຢ່າງ. ເຮັດແນວໃດມັນຊິຕາຍ, ເຮັດແນວໃດມັນຊິຍັງ, ເຮັດແນວໃດມັນຊິໜີ, ເຮັດແນວໃດມັນຊິອອກ, ສຸດແລ້ວແຕ່ເຈົ້າ. ເໝືອນດັ່ງຜີປອບເຂົ້າເຈົ້ານັ້ນນະ. ຖ້າເຈົ້າເຮັດແນວໃດນະ ມັນບໍ່ອອກນະ, ເຈົ້າກໍຕ້ອງຫາວິທີໃຫ້ມັນອອກ ແມ່ນບໍ່? ເໝືອນເອົາພະຍາດເຂົ້າທ້ອງເຂົ້າໂຕ, ເຈົ້າກໍຕ້ອງປົວສຸດຂີດ, ເຈົ້າກໍຕ້ອງດີ້ນສຸດຂີດ, ດີ້ນລົນສຸດຂີດ. ເຖິງມັນຢາໜັກຢາແຮງປານໃດ ເຈົ້າກໍໃສ່ຈົນມັນອອກ ແມ່ນບໍ່ ພີ່ນ້ອງລູກຫຼານ? ແຕ່ອັນນີ້ພັດວ່າ ໄປຮຽກຮ້ອງວ່າ ຜູ້ທີ່ເປັນວິກຕິມຕ້ອງແມ່ນຣັດເຊຍ. ຢູເຄຣນນີ້ເປັນຜູ້ວ່າບໍ່ມັກຢຸດສົງຄາມວ່າຊັ້ນ. ພີ່ນ້ອງຄິດວ່າຈັ່ງໃດ? ໂລກນີ້ມັນແມ່ນໂລກທາງປີ້ນນະເດ້ພີ່ນ້ອງ, ມັນໂລກທາງປີ້ນ. ດັ່ງນັ້ນ ພວກເຮົາຕ້ອງມາເຂົ້າໃຈວ່າ ໃນໂລກນີ້ມັນກຳລັງເກີດວິກິດສັດທາເລື່ອງປະຊາທິປະໄຕ. ແຕ່ວ່າໃນສະຫະພາບຢູໂຣບ ເຂົາເປັນໜຶ່ງດຽວກັນໄດ໋ລະ, ເຂົາເຕົ້າໂຮມກັນໄດ໋ລະ. ຂ້າພະເຈົ້າກໍໄປຟັງມື້ຄືນນີ້ ເລື່ອງການເຕົ້າໂຮມ ເຂົາມາສຶກສາເລື່ອງການພັດທະນາຢູໂຣບ. ເຂົາໃຫ້ພວກໜຸ່ມພວກສາວໄດ້ມີປາກມີສຽງ ແລະ ເຂົາອອກຄວາມຄິດຄວາມເຫັນວ່າພັດທະນາແຕ່ລະເຂດແຕ່ລະເຂດ ເພື່ອຈະໃຫ້ຢູໂຣບນັ້ນເປັນບ່ອນທ່ອງທ່ຽວກັນໄປເບິດ. ເໝືອນເຮົາພັດທະນາເອເຊຍນີ້ນະ, ຖ້າວ່າເອຊຽນເປັນສະພາເອຊຽນແບບປະຊາທິປະໄຕ, ປະເທດໃດບໍ່ມີປະຊາທິປະໄຕ ແປວ່າປົດອອກໄປ ຕົກອອກໄປເອງ. ເຫັນບໍ່? ປະເທດໃດພັດທະນາປະຊາທິປະໄຕແລ້ວ ກໍເຂົ້າເປັນອາຊຽນພັດທະນາ. ມັນຊິເປັນອາຊຽນພລັສ ມັນຊິເປັນອາຊຽນຫຍັງກະຢ່າ, ບໍ່ແມ່ນວ່າເຈົ້າໄປເອົາມັນມາພລັສໃສ່ຊື່ໆ. ມັນເປັນໂຈນ ເຈົ້າກໍຍັງວ່າອາຊຽນພລັສຢູ່, ມັນບໍ່ໄດ້ອັນນັ້ນນະ. ເຈົ້າມີແຕ່ເສຍປະໂຫຍດນຳມັນ. ເຈົ້າອາດຈະຄິດວ່າເຈົ້າໄດ້ໃນເວລານີ້, ແຕ່ທີ່ຈິງແລ້ວເຈົ້າເສຍ. ໄດ້ນັ້ນ ມັນບໍ່ກຸ້ມຄ່າກັບເສຍ. ເປັນຫຍັງ? ເພາະວ່າຢາບ້າຢາເສບຕິດທົ່ວປະເທດຂອງເຈົ້າ. ເຫັນບໍ່? ລຸງເຄີຍເວົ້າແລ້ວ, ພວກຢາກຫຼາຍມັນມັກລາບຫາຍ, ພວກບໍ່ໃສ່ໃຈມັນມັກເຈັບປວດ. ເຫັນບໍ່? ພວກບໍ່ມີສະຕິມັນມັກຫຼົງທາງ. ມັນເປັນແບບນີ້. ຄວາມຢາກ ອັນໃດກໍຢາກເບິດ, ຢາກໄດ້, ແຕ່ບໍ່ຄຳນຶງເຖິງຄວາມຊອບທຳ, ບໍ່ໄດ້ຄຳນຶງເຖິງຄວາມຖືກຕ້ອງ. ໃນໂລກເສລີ ຢ່າງນ້ອຍເຂົາຍັງມີຢາງອາຍ. ເຂົາເປັນນາຍທຶນກໍຈິງ, ແຕ່ວ່າເຈົ້າເຮັດບໍ່ຖືກຕ້ອງ ເຂົາກໍບໍ່ເອົານຳໃດ. ເຫັນບໍ່? ເຂົາຕ້ອງມີຫຼັກການໃດ. ເຫັນບໍ່? ອັນນີ້ມັນເຖິງຄາວແລ້ວ, ເຖິງຍຸກແລ້ວທີ່ເຮົາຈະຕ້ອງໄດ້ຕື່ນໂຕ. ເຖິງເວລາແລ້ວທີ່ເຮົາຈະຕ້ອງໄດ້ຮູ້ເມື່ອຂຶ້ນມາ. ຫຼານທອບແທນຂຽນວ່າແນວໃດ? ຂໍອ່ານກ່ອນເດີ. ຣັດເຊຍເຈົ້າເລ່ ມັນລະເບີດສະພານໄຄຣເມຍແລ້ວ ກະຫາເລື່ອງຍິງຂີປະນູດໃສ່ຢູເຄຣນ ເພາະວ່າທາງພາກພື້ນທະຫານມັນສູ້ບໍ່ໄດ້, ມີທາງດຽວຄືຫາເລື່ອງແລ້ວກະຍິງຖະຫຼົ່ມຢູເຄຣນທາງຂີປະນາວຸດ. ຖືກຕ້ອງ, ຖືກຕ້ອງ. ອັນນີ້ນະ ມັນເຮັດທຸກຢ່າງ, ມັນສ້າງພາບຂຶ້ນມາແລ້ວ ມັນກະຫາເລື່ອງໃສ່, ກະແບບດຽວຄືລຸງເວົ້າມື້ກີ້ນີ້ເດຊັ້ນ. ໂຕສິງໂຕຢູ່ເໜືອນ້ຳ, ລຸງເວົ້າບໍ່ແມ່ນບໍ? ເຮັດໃຫ້ນ້ຳຂຸ້ນ, ແລ້ວມັນກໍບອກວ່າ ແມ່ນໃຜເຮັດນ້ຳຂຸ້ນນີ້ຂຶ້ນມາໃສ່ກູ? ລູກຍອງຢູ່ໃຕ້ນ້ຳ, ບໍ່ແມ່ນຂ້ານ້ອຍໃດ, ຂ້ານ້ອຍບໍ່ໄດ້ເຮັດ, ຂ້ານ້ອຍຢູ່ໃຕ້ນ້ຳ, ຂ້ານ້ອຍກິນນ້ຳຂຸ້ນຢູ່ນີ້ນະ. ແຕ່ສິງໂຕມັນກິນນ້ຳໃສຢູ່ເທິງພຸ້ນ, ແຕ່ມັນຢຽບໃຫ້ນ້ຳຂຸ້ນ ແລ້ວມັນຫາວ່ານ້ຳຂຸ້ນຂຶ້ນໃສ່ມັນ. ຣັດເຊຍກໍເປັນເຊັ່ນນັ້ນແຫຼະພີ່ນ້ອງ. ເຮັດຫຍັງຂຶ້ນມາມັນກໍກ່າວຫາໃສ່ຜູ້ອື່ນ, ສະຫຼຸບໂລດ, ຕັດສິນໃຈໂລດວ່າແມ່ນໂລດ, ແລ້ວກໍທຳລາຍໝູ່. ມັນຫາວ່າຕະກີ້ມັນວ່າຊິໄປປົດປ່ອຍນາຊີ, ບາດມັນໄປຫານາຊີບໍ່ມີແລ້ວ, ມັນກໍຫາເລື່ອງອື່ນ. ຫາເລື່ອງອື່ນບໍ່ໄດ້ແລ້ວ ມັນກໍຫາເລື່ອງຍຶດ, ມັນຍຶດບໍ່ໄດ້ແລ້ວ ມັນກໍຫາເລື່ອງທຳລາຍ. ບໍ່ຢຸດບໍ່ຢັ້ງ. ແຕ່ຂ້າພະເຈົ້າຂໍເພຣດິກໄວ້ວ່າ ໃນຕອນນີ້ ຣັດເຊຍຫາທາງລົງບໍ່ໄດ້, ໂດດດ່ຽວທີ່ສຸດແລ້ວ. ເຈົ້ານາຍຂອງບັກທອງລຸນ ຈົນຕາແຈຈົມມຸມ, ຜູ້ໃດກໍບໍ່ເອົານຳ, ອິນເດຍກໍບໍ່ເຫັນດີ, ຈີນແດງກໍບໍ່ເຫັນດີ, ນານາຊາດກໍບໍ່ເຫັນດີ, ນັບມື້ເຂົາໂດດດ່ຽວມັນ. ແລ້ວອາວຸດທີ່ມັນມີ ມັນຂົນມາຊິມາຖະຫຼົ່ມຢູເຄຣນໃນເຂດທີ່ມັນຮ້ອງເອົາວ່າປົດປ່ອຍນັ້ນ, ໃນປັດຈຸບັນນີ້ບັ້ນລົບ ຢູເຄຣນຖະຫຼົ່ມໄປກ້ຽງ, ເອົາຫຍັງມາກະກ້ຽງ, ເອົາຈະຫຼວດຫຍັງມາກະກ້ຽງ, ຂົນກັນມາບໍ່ທັນຮອດ, ໝົດກ່ອນແລ້ວ. ຈະຫຼວດໄຮມາຂອງອາເມລິກາຖະຫຼົ່ມໄປ, ຢູເຄຣນຜະລິດແປງໂດຣນຍິງໄປ, ລາບຄາບ ເນົ່າຢູ່ຕາມປ່າຕາມດົງ, ໝູໝາເປັດໄກ່ແຫ້ງ, ເສືອສິງກະທິງແຮດລາກໄປກິນ, ເຫຼືອແຕ່ໂຄງກະດູກ, ຍິງແຂ້ວກຸຈູກອຍຈ່ອຍ. ອາວຸດທີ່ຕົກຄ້າງຢູ່ຕາມປ່າຕາມດົງ, ຊາວຢູເຄຣນເຂົາໄປຄົ້ນເອົາໄດ້ຫຼວງຫຼາຍໄພມາກ. ລູກປືນລູກກະສຸນບໍ່ຈຳເປັນຕ້ອງໄດ້ຜະລິດ, ໄປເກັບເອົາທີ່ຣັດເຊຍຖິ້ມປະຊະຊາຍໄປນັ້ນ ຫຼວງຫຼາຍໄພມາກພີ່ນ້ອງ. ເຮັດເສິກໄດ້ອີກ 10 ປີພີ່ນ້ອງ. ທີ່ມັນຂົນມາປະໄວ້ ເພາະວ່າລູກກະສຸນນັ້ນ ເອົາມາປະໄວ້ນຳປ່ານຳດົງ ເປັນເດືອນເປັນປີມັນກໍບໍ່ໄດ້ເປື່ອຍພີ່ນ້ອງ, ເພາະວ່າມັນເປັນກັບເຫຼັກ, ມັນຢູ່ໃນກັບ ຢູ່ໃນສົບຄັກແນ່. ຝົນຕົກຟ້າຮ້ອງມັນກໍຍັງບໍ່ໄດ້ເສຍພີ່ນ້ອງ. ດັ່ງນັ້ນ ຢູເຄຣນເຂົາໄປກວາດລ້າງເອົາ, ເກັບມາໄວ້, ເກັບໄປປະກອບມອບໃຫ້ທະຫານ, ໄປສ້ອມລົດ, ສ້ອມການສູ້ລົບນັ້ນ. ສະບາຍດີນ້ອງທະນາພອນ. ໄປປະກອບເຂົ້າກັນພີ່ນ້ອງ, ແລ້ວເອົາໄປຕໍ່ສູ້, ສົ່ງກັບໄປຣັດເຊຍ, ຍິງໄປຣັດເຊຍ, ມັນຈຶ່ງສູ້ບໍ່ໄດ້. ດຽວນີ້ການຖະຫຼົ່ມດ້ວຍຈະຫຼວດ ຍິງທາງໄກນັ້ນ long distance.